ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ, ບໍ່ວ່າຊິເປັນຝັ່ງໄທ ຝັ່ງລາວ ຫຼື ຕ່າງປະເທດເນາະ. ຕອນນີ້ກະເປັນເວລາຕອນເຊົ້າເນາະ, ນ້ອງນ້ຳຝົນກະຊິມາປ່ຽນນ້ຳປາເນາະ. ນ້ອງນ້ຳຝົນກໍໄດ້ໜຶ້ງເຂົ້າໄວ້ແລ້ວເນາະ, ລ້າງຖ້ວຍໄວ້ແລ້ວ, ຕອນນີ້ກໍຊິປ່ຽນນ້ຳປາເນາະ. ນ້ອງນ້ຳຝົນກໍຊິບໍ່ໄດ້ເປັ່ງອັນນັ້ນອອກເນາະ, ເພາະວ່າຢ້ານປາອອກນຳ. ນ້ຳປາກໍບໍ່ໄດ້ປ່ຽນຫຼາຍມື້ແລ້ວເນາະ. ດຽວນ້ອງນ້ຳຝົນກໍຊິຢຸດໄວ້ກ່ອນເນາະ, ດຽວນ້ອງນ້ຳຝົນຊິຕັກອອກແລ້ວ ດຽວຊິໃຫ້ເບິ່ງປາເນາະ, ບໍ່ມີຜູ້ຈັບກ້ອງໃຫ້ມື້ນີ້. ໂດຍເນາະ ນ້ອງນ້ຳຝົນກໍໄດ້ຕັກນ້ຳເກົ່າອອກເປັນທີ່ຮຽບຮ້ອຍແລ້ວເນາະ, ກຳລັງໃສ່ນ້ຳໃໝ່ເນາະ. ນີ້ກໍຄືປານ້ອງນ້ຳຝົນ ກໍເລີ່ມເຫຼືອບໍ່ຫຼາຍແລ້ວເນາະ, ເພາະເພິ່ນກໍໄດ້ຕາຍນຳເນາະ, ກໍຍັງບໍ່ຮູ້ສາເຫດວ່າຕາຍຍ້ອນຫຍັງ, ຢ້ານແຕ່ວ່າແມວອີ່ຫຍັງຫັ້ນນະ, ເພາະວ່າແມວໃນແຖວເຮືອນນ້ອງນ້ຳຝົນນີ້ຫຼາຍໆ. ນ້ອງນ້ຳຝົນກໍຍັງບໍ່ທັນເກືອເນາະ, ຊິຖ້າເກືອຕອນເປັ່ງນ້ຳແລ້ວເນາະ. ຕອນນີ້ກະເຊົ້າແດ່ເນາະ, ກະບໍ່ເຊົ້າປານໃດ ກະ 7 ໂມງແລ້ວເນາະ. ນ້ອງນ້ຳຝົນຕື່ນກະປະມານ 6 ໂມງເຄິ່ງ ກະຕື່ນສວຍແດ່ເນາະ. ເບິ່ງສວນກ້ວຍນ້ອງນ້ຳຝົນ ກະຍັງບໍ່ໄດ້ຖາງເນາະ. ອັນນີ້ກະຕົ້ນກ້ວຍ ຫົວສີໄຄ ແລ້ວກະເປັນຕົ້ນໝາກພ້າວເນາະ. ນ້ອງນ້ຳຝົນກະຖ່າຍຄລິບຍາວເປັນຄັ້ງແລກເນາະ. ຕອນນີ້ວຽກຂອງນ້ອງນ້ຳຝົນກະຊິເຫຼືອແຕ່ເປັ່ງນ້ຳເຂົ້າຫ້ອງນ້ຳເນາະ ແລ້ວກະຊ່ວຍເຂົາກວາດເຮືອນເນາະ. ປານ້ອງນ້ຳຝົນກໍເລີ່ມໂຕໃຫຍ່ແລ້ວເດ້. ສະບາຍດີ. ຕື່ນດົນແຫຼະ. ເຮັດຫຍັງແດ່ຕື່ນມາ? ເອົານ້ຳ. ເອົານ້ຳ. ລ້າງຖ້ວຍ ຫຼື ເກັບຖ້ວຍໄປໄວ້? ເກັບຖ້ວຍໄປໄວ້. ແຕ່ວ່າສວນທາງໜ້າຂອງນ້ອງນ້ຳຝົນກໍຊິເປັນສວນມັນເນາະ. ບໍ່ແມ່ນສວນມັນດອກ ແຕ່ວ່າ ດຽວມີແຕ່ວ່ານ້ອງນ້ຳຝົນເຂົ້າໃນເຮືອນກະຊິຖາມເບິ່ງອາການຂອງແມ່ເຖົ້າເນາະ ວ່າເພິ່ນເປັນແນວໃດແດ່ ກິນຢາແລ້ວ. ກະມື້ວານນີ້ນ້ອງນ້ຳຝົນກະໄດ້ພາເພິ່ນໄປຫາໝໍເນາະ ໄປເອໂກ ໄປກວດເບິ່ງ ກະ ໂອ້ ກະຖືວ່າອາການໜັກເຕີບເນາະ ເພາະວ່າໝໍເພິ່ນກະໄດ້ບອກມາແລ້ວເນາະ ຖ້າສົມມຸດວ່າກິນຢາຊຸດນີ້ໝົດແລ້ວ ຍັງອາການບໍ່ດີຂຶ້ນກະ ເພິ່ນກະຕ້ອງໄດ້ໄປນອນໂຮງໝໍເນາະ ເພິ່ນກະຕ້ອງໄດ້ໄປໃສ່ຢາ ໄປສັກຢາຢູ່ໂຮງໝໍເນາະ. ນ້ອງນ້ຳຝົນມື້ວານນີ້ກະ ໂອ້ ຖ່າຍຄລິບກະນ້ຳຕາໄຫຼຍ້ອນເປັນຫ່ວງເພິ່ນເດ້ ເພິ່ນກະເປັນແມ່ເຖົ້າຂອງເຮົາເນາະ ຄືແບບ ໂອ້ ນ້ອງນ້ຳຝົນກະຢູ່ກັບເພິ່ນມາແຕ່ນ້ອຍໆເນາະ ເປັນຫ່ວງເພິ່ນ. ຄືຕອນແຕ່ກີ້ທີ່ເພິ່ນໄດ້ໄປຜ່າຕັດເນາະ ນ້ອງນ້ຳຝົນກະໄດ້ແຕ່ຄອງຖ້າຢູ່ເຮືອນເນາະ ຕອນນັ້ນກະ ຄືວ່າແມ່ເພິ່ນໂທມາວ່າແມ່ເຖົ້າບໍ່ທັນຟື້ນ ນ້ອງນ້ຳຝົນກະ ໂອ້ ຕອນນັ້ນຍັງຈຳໄດ້ຢູ່ວ່າໄດ້ແຕ່ນັ່ງພາວະນາຫັ້ນນະ ໃຫ້ເພິ່ນຟື້ນໄວໆ ເພາະວ່າເຮົາຄິດຮອດເພິ່ນຫຼາຍເນາະ. ນ້ຳປານ້ອງນ້ຳຝົນກະສຽງຫາຍແລ້ວ ໄດ້ເຄິ່ງແລ້ວເນາະ. ແມ່ນ ປາປະມານ 200 ປາຍໂຕເນາະ ເຫຼືອບໍ່ຫຼາຍແລ້ວ. ມັນຕາຍ. ເຮີ້ຍ ໂຄດໃຫຍ່ເລີຍໂຕນະ. ແຕ່ວ່າເລີ່ມໃຫຍ່ແລ້ວເນາະ ເຫຼືອແຕ່ໝໍນີ້ມີແຕ່ບາດແລ້ວ ນ້ອງນ້ຳຝົນຈັ່ງຊິຊື້ປາຊຸດໃໝ່ມາລ້ຽງເນາະ. ປາຄໍ່ ປາໂລມາເລີຍ. ໂດຍເນາະ ອັນນີ້ກໍຄືຫົວອາຫານປາຂອງນ້ອງນ້ຳຝົນເນາະ ຊື້ມາໄວ້ສອງຖົງເນາະ ແຕ່ວ່າຫາຍາກຢູ່ເດ້ ຫົວອາຫານປານ້ອຍນີ້ນະ ເພິ່ນບໍ່ຄ່ອຍມີຂາຍແລ້ວເນາະ ເພິ່ນມີແຕ່ ຈັບບໍ່ໄດ້ ມີແຕ່ຫົວອາຫານປາໃຫຍ່ເນາະ. ເອົານ້ຳອອກໂລດລະ ເອົາໃສ່ຄຸເດີ. ໂອ້ຍ ນ້ອງນ້ຳຝົນກໍຊິໃຫ້ອາຫານປາເນາະ ແມ່ເຖົ້າເພິ່ນບອກວ່າໃຫ້ປະມານສາມກຳມືນີ້ກໍພໍເນາະ ແລ້ວກໍເກືອຕອນແລງອີກຈັກໜ້ອຍເນາະ. ໂດຍເນາະ ກະເກືອປາເປັນທີ່ຮຽບຮ້ອຍເນາະ. ເພິ່ນກໍຄ່ອຍໆຂຶ້ນມາກິນທີລະໂຕ ທີລະໂຕ ແຕ່ວ່າທີ່ນ້ອງນ້ຳຝົນເຫັນນີ້ມີໂຕໃຫຍ່ປະມານສອງສາມໂຕນີ້ແຫຼະ ໃກ້ນັ້ນກຳລັງໃຫຍ່ເນາະ ໂຕນ້ອຍໆກວ່າໝູ່ກໍມີ. ເພິ່ນມາຈຸ່ມຫຍັງເດ້ບັດນີ້? ນ້ອງນ້ຳຝົນກໍຊິໃຫ້ນ້ອງທັນວາເບິ່ງນ້ຳເນາະ ດຽວນ້ອງນ້ຳຝົນຊິໄປຊິກເຂົ້າທາງໃນເນາະ. ນ້ອງນ້ຳຝົນກໍປ່ຽນໄປໜຶ້ງເຂົ້າຢູ່ທາງໃນເຮືອນ ເພາະວ່າມັນຈະໄດ້ໃກ້ແດ່ເນາະ ແລ້ວກໍສ່ວນຖ້ວຍບ່ວງກໍອອກມາລ້າງຢູ່ນອກເອົາ. ມັນມັກຫຸ້ມໃນນີ້ກັບນ້ຳ. ໂດຍເນາະ ກຳລັງຊິເຂົ້າໄປທາງໃນກໍ ໂອ້ ນ້ອງນ້ຳຝົນຫຼຽວເຫັນບົ້ງ. ຈັກເປັນຫຍັງນ້ອງນ້ຳຝົນເປັນຄົນທີ່ແບບວ່າຢ້ານບົ້ງແຮງອີ່ຫຼີ ໂຕໃຫຍ່ກວ່າບົ້ງເດ້ ແຕ່ວ່າຢ້ານບົ້ງ. ແລ້ວນ້ອງນ້ຳຝົນກໍຊິເປັ່ງນ້ຳເຂົ້າໄປທາງໃນເນາະ. ໃນນີ້ກໍເລີ່ມຫຍ້າຂຶ້ນຫຼາຍແລ້ວເນາະ ດຽວມີເວລານ້ອງນ້ຳຝົນກໍຊິຖ່າຍຄລິບຖາງຫຍ້າເນາະ. ລູກສະໝຸນກໍຄືນ້ອງທັນວາ. ໂອ້ຍ ສະບາຍດີແມ່ເຖົ້າ. ສະບາຍດີ. ເປັນແນວໃດອາການມື້ນີ້? ເຈັບຢູ່ ເຈັບແຂນກໍເຈັບເນາະ ເມື່ອຄືນບໍ່ໄດ້ນອນ ກໍເຫຼືອມທາຢາ ແມ່ນີ້ກໍເຈັບ ເຈັບສອກເຈັບຫຼັງ. ເພິ່ນກໍເຈັບຫຼາຍບ່ອນແຮງອີ່ຫຼີເນາະ. ເຈັບຫຼາຍບ່ອນເດ້ ແຂນມັນຍັງບໍ່ ມັນກໍແຂນນີ້ກໍດີ. ເຫັນພໍ່ເຖົ້າລາງໆຢູ່ທາງໃນພຸ້ນນະ. ໂດຍ ແມ່ເຖົ້າເພິ່ນກໍ ໂອ້ ອາການໜັກເນາະ ກໍໄດ້ແຕ່ຖ້າຟັງເບິ່ງວ່າກິນຢານີ້ຊິເປັນຈັ່ງໃດເນາະ ຊິດີຂຶ້ນຫຼືບໍ່ ຫຼືວ່າ ໂອ້ ຖ້າໜັກກວ່າເກົ່າກໍໄດ້ໄປນອນໂຮງໝໍພຸ້ນແຫຼະເນາະ. ແຕ່ກໍຂໍໃຫ້ເຊົາໄວໆເດີແມ່ເດີ. ໂດຍ ດຽວນ້ອງນ້ຳຝົນກໍຊິພາໄປເບິ່ງໝໍ້ເຂົ້າ. ພໍ່ເຖົ້າກໍກຳລັງອອກມາແຕ່ຫ້ອງເນາະ ເພິ່ນກໍຍ່າງບໍ່ຄ່ອຍໄດ້ປານໃດເນາະ. ໂດຍ ກໍຢາກຫົກແດ່ເດີຈັກໜ້ອຍໜຶ່ງ. ສະບາຍດີ. ສະບາຍດີ. ອໍ ລືມສະບາຍດີໄປແລ້ວ ລືມ. ໂອ້ ນ້ອງນ້ຳຝົນກໍປະໝໍ້ເຂົ້າໄວ້ດົນເຕີບເນາະ ດຽວນ້ອງນ້ຳຝົນຊິຊິກເຂົ້າກ່ອນເນາະ. ນ້ອງນ້ຳຝົນກໍໄດ້ຊິກເຂົ້າເປັນທີ່ຮຽບຮ້ອຍແລ້ວເນາະ. ອັນນີ້ກໍຄືຄົກນ້ອງນ້ຳຝົນແຕກເນາະ ເພາະວ່າຕອນນັ້ນນ້ອງນ້ຳຝົນໄດ້ເຮັດກັບແມ່ເຖົ້າເນາະ ເອົາອັນນີ້ມາຕັ້ງ ແລ້ວກໍເອົາອັນນີ້ມາຕັ້ງ ແຕ່ວ່າມັນຊິມີໝານ້ອຍຢູ່ໂຕໜຶ່ງເນາະ ອັນບໍ່ແມ່ນໝານ້ອຍນ້ອງນ້ຳຝົນດອກ ແຕ່ວ່າໝານ້ອຍໃຜກໍບໍ່ຮູ້ເນາະ. ກໍສ່ວນຫຼາຍຊິມັກເຂົ້າມາໃນສວນນີ້ເນາະ ຊິມາເຫົ່າກັບ ມາເຫົ່າເນາະ ມາເຫົ່າກັບໝາຄົນຂ້າງບ້ານ. ນ້ອງນ້ຳຝົນເວົ້າຜິດ ຂໍອະໄພເດີ. ກໍບໍ່ຮູ້ວ່າລົ້ມລົງໄດ້ຈັ່ງໃດ ແຕ່ວ່າຄົກແຕກ. ອັນນີ້ນີ້ໄດ້ລົ້ມລົງຄືແບບຄົກແຕກເລີຍເນາະ ຄົກອັນສຸດທ້າຍຂອງນ້ອງນ້ຳຝົນ. ແລ້ວນ້ອງນ້ຳຝົນກໍຖ້າໄດ້ໄປຕະຫຼາດກໍຊິໄດ້ຊື້ຄົກໃໝ່ເນາະ. ວ້າຍ ແຕ່ລະມື້ຂອງນ້ອງນ້ຳຝົນກໍບໍ່ໄດ້ເຮັດຫຍັງດອກ ມີແຕ່ເຮັດແບບນີ້ເນາະ. ມີລ້າງຖ້ວຍລ້າງບ່ວງ. ວ້າຍ ແມ່ນ ລ້າງຖ້ວຍລ້າງບ່ວງ ໜຶ້ງເຂົ້າ ເອົານ້ຳ ສາກເຫຼືອ ສາກກະແຕກແລ້ວເນາະ ແຕກແລ້ວເນາະ ສາກຍັງແຕ່ຄົກໄປແລ້ວເນາະ ຄົກບໍ່ເຫຼືອແລ້ວ. າກເບິ່ງຝາກຊົມນ້ອງນ້ຳຝົນແດ່ເດີ ຖ່າຍຄລິບຍາວເປັນຄັ້ງແລກເນາະ. ແລ້ວນ້ອງນ້ຳຝົນຊິປິດໝໍ້ເຂົ້າໄວ້ກ່ອນເນາະ ດຽວອີກຈັກໜ້ອຍໜຶ່ງຄ່ອຍຊ່ວຍເຂົ້າເນາະ. ໂດຍເນາະ ກະຊິປະມານນີ້ທີ່ນ້ອງນ້ຳຝົນຖ່າຍ ກະໜ້າຊິໄດ້ມີຄລິບນ້ອງນ້ຳຝົນຖາງຫຍ້າກັບນ້ອງທັນວາ ໜ້າຊິມີເນາະ. ອັນນີ້ກະນ້ອງນ້ຳຝົນຖ່າຍໃນໂທລະສັບຂອງນ້ອງນ້ຳຝົນເອງເນາະ ກະຊິບໍ່ມີກ້ອງໜ້າເນາະ ຖ້າເປີດກ້ອງຫຼັງກະຄືເປີດກ້ອງຫຼັງໄປເລີຍເນາະ. ກະຝາກເບິ່ງຝາກຊົມນ້ອງນ້ຳຝົນແດ່ເດີ ກັບນ້ອງທັນວາ. ແຕ່ລະມື້ຊຸມເຮົາກະເຮັດແນວນີ້ແຫຼະເນາະ ຊ່ອຍກັນ. ອັນນີ້ກະຄືກົງໝາກຫຸ່ງ ແຕ່ວ່າບໍ່ແມ່ນກົງໝາກຫຸ່ງຂອງນ້ອງນ້ຳຝົນເນາະ ຂອງສວນຂ້າງໆເພິ່ນເນາະ ເພິ່ນກະຮູ້ຈັກກັບແມ່ເຖົ້າຂອງນ້ອງນ້ຳຝົນເນາະ. ໂດຍກະ ໂອ້ ໝາກຫຸ່ງເພິ່ນໝາກໃຫຍ່ຢູ່ເດ້. ຂ້ອຍຫົດໃຫ້ລາວ ຂ້ອຍຫົດໃຫ້ລາວນຳ. ນ້ອງນ້ຳຝົນກະຊິບໍ່ມີຫຍັງຊິຣີວິວແລ້ວເນາະຕອນນີ້. ດຽວນ້ອງນ້ຳຝົນກະຊິໄປມ້ຽນເຮືອນຢູ່ທາງໃນພຸ້ນເນາະ. ສະບາຍດີພໍ່ເຖົ້າ. ສະບາຍດີ. ເປັນແນວໃດແດ່? ໂອ້ຍ ເຈັບປວດຫັ້ນແຫຼະ ເຈັບໃນແຂ້ງໃນຂານີ້. ພໍ່ເຖົ້າເພິ່ນກະຄັນບໍ່ໄດ້ກິນຢາກະ ໂອ້ ຍ່າງຍາກເນາະ ລຸກບໍ່ຄ່ອຍໄດ້. ໄຂ້ກໍມີແຕ່ເລືອດ. ດຽວນ້ອງນ້ຳຝົນກະຊິໄດ້ມ້ຽນເຮືອນເນາະ. ໄດ້ຍິນວ່າຊິມີຢູທູບເບີຊື່ດັງຜູ້ໜຶ່ງເພິ່ນຊິມາຢ້ຽມເນາະ. ກະຖ້າຟັງເບິ່ງວ່າເພິ່ນຊິໄດ້ມາບໍ່ມື້ນີ້ເນາະ. ໂດຍເນາະ ນ້ອງນ້ຳຝົນກະກຳລັງຊິກວາດເຮືອນເນາະ. ອັນນີ້ກະເປັນບ່ອນຊຸມເຄື່ອງຫຼິ້ນຂອງນ້ອງທັນວາເນາະ. ກະມີໜັງສື ມີຕັ່ງ ເພິ່ນໄວ້ຮຽນໜັງສື. ນ້ອງນ້ຳຝົນກະໄດ້ໝີ່ມາສາມຫໍ່ ປັນກັບນ້ອງທັນວາແລ້ວເນາະ ຄົນລະຫໍ່. ອັນນີ້ກະຄືຊີ້ນແຫ້ງ ມີຄົນເອົາໃຫ້ເນາະ. ດຽວນ້ອງນ້ຳຝົນກະຊິຈີ່ໃຫ້ແມ່ເຖົ້າເນາະ ແຕ່ວ່ານ້ອງນ້ຳຝົນຊິປົງນ້ຳໝໍ້ໜຶ້ງກ່ອນ. ໂດຍ ນ້ອງນ້ຳຝົນກະຊິມາປີ້ງຊີ້ນໃຫ້ແມ່ເຖົ້າ ຊີ້ນແຫ້ງ ຊີ້ນແຫ້ງ ປີ້ງຊີ້ນ ກະຊີ້ນຄືກັນນັ້ນແຫຼະເນາະ. ນີ້ ແລ້ວກະຊິໃຫ້ແມ່ເຖົ້າເພິ່ນໄດ້ກິນເຂົ້າ ແລ້ວກະກິນຢາເນາະ. ໂດຍ. ຂໍອະໄພໃນຄວາມຮົກຫຼາຍໆ. ນ້ອງຝົນຊິອັນນີ້ໄວ້ກ່ອນເນາະ. ໂດຍ ອັນນີ້ກະເປັນໝໍ້ຕົ້ມຢາຂອງພໍ່ເຖົ້າເນາະ. ຢານີ້ນ້ອງນ້ຳຝົນກະເອົາໄປຊື້ມາແຕ່ຕະຫຼາດໃຫຍ່ພຸ້ນເນາະ. ກະຖາມເພິ່ນວ່າ ໄປຖາມເຈົ້າຂອງຮ້ານວ່າ ຕອນແລກຖາມເປັນກາເຟເນາະ ເພິ່ນວ່າແບບກາເຟນະບໍ່ມີ ມີແຕ່ເຮົາໄປຕົ້ມແບບຄ້າຍໆຊາເນາະ. ຂອງກິນເຫຼືອໄວ້. ອັນນີ້ຄືຂອງກິນທີ່ເຫຼືອໄວ້. ໃສ່ຕູ້ເຢັນມັນກະເລີຍແຂງ. ໜ້າຈະອຸ່ນ. ດຽວປີ້ງຊີ້ນແລ້ວນ້ອງນ້ຳຝົນຈັ່ງຊິຕົ້ມຢາໃຫ້ພໍ່ເຖົ້າເນາະ. ເພາະວ່າແມ່ເຖົ້າເພິ່ນກະຕ້ອງກິນຢາແຕ່ເຊົ້າເນາະ. ໂດຍ ກະເລີ່ມສຸກແດ່ແລ້ວເນາະ. ພໍດີເປັນຕາແຊບຊີ້ນກັນເນາະ. ໂດຍເນາະ ນ້ອງນ້ຳຝົນກະຊິໄດ້ຂໍຈົບຄລິບໄວ້ພຽງເທົ່ານີ້ກ່ອນເນາະ. ດຽວນ້ອງນ້ຳຝົນກະຊິຖ່າຍເປັນຄລິບຊັອດເນາະ ຖ່າຍ ນ້ອງນ້ຳຝົນຊິເກັບໜ້າບ້ານເນາະ ຊິກວາດເກັບຂີ້ເຫຍື້ອ. ຝາກຕິດຕາມ ຝາກເບິ່ງ ຝາກຊົມນ້ອງນ້ຳຝົນແດ່ເດີ. ໂດຍ ນ້ອງນ້ຳຝົນກະຂໍກ່າວຄຳວ່າ ສະບາຍດີ. ສະບາຍດີ. ໂດຍ ກິນຫຍັງຫັ້ນນະ? ກິນໝີ່ກັບເຂົ້າ. ໂອ້ ຊິອ້ວນຄືນ້ອງນ້ຳຝົນແລ້ວເດ້ບັດນີ້.